ສະບາຍດີທຸກຄົນ, ມື້ນີ້ຄຳຈະມາສອນທຸກຄົນໃຊ້ດີມານຊັບພາຍເຂົ້າຊ່ວຍໃນການເທຣດເດີ. ມາ ດຽວຄຳຈະລອງໃຊ້ໃຫ້ທຸກຄົນເບິ່ງ. ຄຳກໍມີບົດຮຽນກ່ຽວກັບດີມານຊັບພາຍຢູ່ ແຕ່ວ່າຄຳອາດຈະບໍ່ໄດ້ເກັ່ງເດີທຸກຄົນເດີ. ສຳລັບດີມານຊັບພາຍເນາະ ມັນກໍຈະມີທັງ ເຮົາເອີ້ນງ່າຍໆກໍຄືໂຊນທີ່ມີແຮງຊື້ແຮງຂາຍທຸກຄົນ. ດີມານຄືໂຊນທີ່ມີແຮງຊື້ເນາະ, ຊັບພາຍຄືໂຊນທີ່ມີແຮງຂາຍ. ຈະສັງເກດແນວໃດເນາະ? ເມື່ອຄຳເຂົ້າມາໃນກຣາຟລາຄາ ກຣາຟຕົວຈິງປັດຈຸບັນນີ້ເນາະ, ຄຳວິເຄາະຢູ່ໃນກຣາຟຂອງບິດຄອຍ ທຸກຄົນເຫັນບໍ່ເນາະ? ແທ່ງທຽນມັນກົດລົງແບບນີ້ເນາະ. ເຮົາມາສັງເກດເບິ່ງກຣາຟລາຄາປັດຈຸບັນເນາະ. ເຮົາເບິ່ງຈາກໄພຣສແອັກຊັນເນາະ, ຈຸດທີ່ມີສ່ວນຮ່ວມຫຼາຍທີ່ສຸດເນາະ. ຈຸດຕ່ຳສຸດມັນກໍຈະເປັນຈຸດໂລນີ້ເນາະ, ຈະເປັນໂຊນທີ່ເປັນດີມານເນາະ. ທຸກຄົນສັງເກດເບິ່ງວ່າເວລາລາຄາລົງມາແລ້ວ ມັນຈະມີການກັບຕົວຂຶ້ນໂຊນນີ້ ສະແດງວ່າໂຊນນີ້ເປັນດີມານເນາະ, ແລະ ໂຊນນີ້ມີການກັບຕົວລົງ ຈະສະແດງວ່າໂຊນນີ້ເປັນຊັບພາຍ. ອັນນີ້ຄືວິທີການເບິ່ງດີມານຊັບພາຍໃນດາວເທຣນ ຫຼືວ່າເທຣນຂາລົງເນາະ. ເທຣນຂາຂຶ້ນເຮົາກໍຈະເບິ່ງເຊັ່ນດຽວກັນເນາະ, ເບິ່ງຕາມຈຸດໄຮຈຸດໂລເນາະ, ແລະກະສ່ວນທີ່ເປັນໄຊເວ ເຮົາກໍຈະເບິ່ງຈຸດທີ່ກັບຕົວຂຶ້ນ ກັບຕົວລົງຄືກັນເນາະ. ເວົ້າງ່າຍຄືແນວຮັບແນວຕ້ານທຸກຄົນເນາະ, ຈຸດໃດທີ່ກັບຕົວຂຶ້ນເຮົາເອີ້ນວ່າແນວຮັບ, ຈຸດໃດທີ່ກັບຕົວລົງເຮົາເອີ້ນວ່າແນວຕ້ານ. ສ່ວນຈະນ້ອຍຈະໃຫຍ່ນັ້ນຂຶ້ນກັບໂຊນນັ້ນໆເນາະ. ກະລາຍລະອຽດກະໃຫ້ທຸກຄົນໄປລອງສຶກສາເພີ່ມເຕີມເດີ, ເພາະວ່າຄຳກະບໍ່ໄດ້ຊ່ຽວຊານເລື່ອງນີ້, ກະພໍແຕ່ຮູ້ໜ້ອຍໜຶ່ງເນາະ. ສ່ວນເທັກນິກຂອງຄຳເນາະ, ເວລາມັນກົດລົງແບບນີ້ເນາະ, ຄຳກະຈະຕາມໄປເລີຍແບບນີ້ເນາະ. ຄຳຈະໄປອໍເດີແລກເດີ, ອໍເດີແລກຂອງມື້ເລີຍໄດ໋ນີ້. ຄຳກະເຊວໄປເລີຍ, ຂາຍໄປເລີຍ 50 ຫຼຽນ. ເຫັນບໍ່? ມັນກະຈະລົງ, ມັນເກີດຊ່ອງວ່າງເລີຍທຸກຄົນ, ເຫັນບໍ່? ມັນຈະເກີດຊ່ອງວ່າງນີ້ເນາະ, ໃຫ້ລາຄາໄຫຼລົງມາ. ແຕ່ວ່າຕອນນີ້ມັນຊ້ອນຂຶ້ນໄປເນາະ, ເຊິ່ງເປັນປົກກະຕິຂອງຕະຫຼາດບິດຄອຍໃນມື້ວັນເສົາທຸກຄົນເນາະ. ເປັນປົກກະຕິມັນຈະເກີດເທຣນສະຫຼັບເນາະ. ຄຳໄປ 50 ມື້ນີ້ນະເນາະ, ອໍເດີແລກຂອງຄຳໜ້າຈະບໍ່ວິນທຸກຄົນ, ໜ້າຈະບໍ່ວິນ. ເຊິ່ງຄຳບໍ່ໄດ້ກັງວົນອີ່ຫຍັງເລີຍ, ພຽງແຕ່ຄູນເງິນຂຶ້ນໜ້ອຍໜຶ່ງເນາະ, ເພີ່ມທຶນຂຶ້ນໜ້ອຍໜຶ່ງເນາະ. ໃຜບໍ່ມີປະສົບການເດີ, ໃຜບໍ່ມີປະສົບການ ບໍ່ແນະນຳໃຫ້ເຮັດຕາມເລີຍແບບນີ້ທຸກຄົນເນາະ, ບໍ່ແນະນຳໃຫ້ເຮັດຕາມ. ທຸກຄົນ ຕອນນີ້ແມ່ນທຸກຄົນຈະສັງເກດເບິ່ງເນາະ, ມັນບໍ່ສາມາດຜ່ານໂຊນນີ້ໄດ້ເນາະ. ຂຶ້ນມາແລ້ວມີລາຄາກົດລົງ, ເຫັນບໍ່ທຸກຄົນ? ຂຶ້ນມາແລ້ວມີລາຄາກົດລົງຈາກເສັ້ນລາຄານີ້, ບໍ່ສາມາດຜ່ານລາຄາ 8900 ໄປໄດ້ເນາະ. ເຊິ່ງຖ້າເປັນແບບນີ້, ກໍລະນີແບບນີ້ເນາະ, ຄຳຄິດວ່າມັນຈະລົງມາຮອດພີ້ແຫຼະເນາະ. ດຽວຄຳຈະເພີ່ມເງິນຂຶ້ນໄປໜ້ອຍໜຶ່ງ ແລ້ວຈະຂາຍລົງເລີຍ. ທຸກຄົນລໍເບິ່ງນຳກັນເດີວ່າຊິລົງມາໄດ້ຫຼືບໍ່ເນາະ. ລໍລຸ້ນນຳກັນເນາະ. ປະມານສີ່ຫາຫ້າອໍເດີເນາະ. ຖ້າວ່າລາຄາເນາະ ມີການຣີເຈັກໄສ້ລົງມາຈົນເປັນທຽນອິນເວີດແບບນີ້ນີ້ ເຮົາໝັ້ນໃຈໄດ້ເລີຍວ່າລາຄາຈະລົງມາຕໍ່ທຸກທ່ານເນາະ. ເບິ່ງນຳກັນເລີຍວ່າມັນຊິລົງມາແທ້ບໍ່ເນາະ. ຕອນນີ້ແມ່ນລາຄາບໍ່ເໜັງຕີງ ເປັນມື້ປົກກະຕິຂອງມື້ວັນເສົາເນາະ. ລົງມາຊ່ວງທ້າຍ. ໂອເຄ ວິນງາມໆເນາະ. ມີໄດ້ມີເສຍເດີທຸກຄົນເດີ, ມີໄດ້ມີເສຍ. ແຕ່ວ່າເຮົາຕ້ອງຝຶກໃຫ້ເກັ່ງແດ່, ຝຶກເທຣດໃຫ້ເປັນເນາະ, ຮູ້ຈັງຫວະມັນ ແລະ ເຮົາຈະໄດ້ກຳໄລ. ຖ້າເຮົາບໍ່ຮູ້ຈັງຫວະ ເທຣດບໍ່ເປັນເນາະ, ເຮົາຈະເສຍເງິນເດີທຸກຄົນ. ຄຳບອກເລີຍເນາະ. ຕອນນີ້ແມ່ນມັນກຳລັງກັບຂຶ້ນ, ເຮົາກະລໍຖ້າກ່ອນ, ລໍຖ້າຄອນເຟີມແທ່ງທຽນເບິ່ງວ່າ ເອົ້າ ແຮງຂາຍຍັງຈະສູ້ຢູ່ບໍ່ເນາະ. ຖ້າເປັນແບບນີ້ນີ້ ຄຳຍັງຈະຂາຍຢູ່ເດີທຸກຄົນ. ຄຳຄິດວ່າລາຄາໄດ້ຂຶ້ນມາຮອດໂຊນນີ້ນີ້ ຄຳຄິດວ່າຜ່ານໄປຍາກເນາະ. ອັນນີ້ຄວາມຄິດສ່ວນຕົວໃດ໋. ທຸກຄົນມາສັງເກດເບິ່ງນຳກັນຕາມໂຕຈິງເລີຍເນາະ. ຄຳກະບໍ່ໄດ້ຕັດຕໍ່ອີ່ຫຍັງເນາະ, ຄລິບນີ້ລົງສົດໆໃຫ້ເບິ່ງເນາະ. ເມື່ອລາຄາຂຶ້ນມາຮອດໂຊນນີ້ແລ້ວ ຈະມີການສະວິງລົງມາເນາະ, ກັບຕົວລົງມາເນາະ. ຄຳຄິດວ່າຖ້າຄຳດັກເຊວໂຊນນີ້ນີ້ ໂອກາດທີ່ຄຳຈະຊະນະຫຼາຍກ່ອນເນາະ. ໂອເຄ ອໍເດີນີ້ຄຳພາດໄປເດີເນາະ, ເຊິ່ງສະວິງລົງມາບໍ່ທັນເນາະ, ເວລາເບິດກ່ອນເນາະ. ຄຳກໍບໍ່ໄດ້ຕື່ນເຕັ້ນອີ່ຫຍັງເນາະ, ເພາະວ່າໄປແຕ່ 30 ຫຼຽນ ເປັນເງິນທີ່ຄຳຮັບຄວາມສ່ຽງໄດ້ເນາະ, ເຮົາກໍຄູນເງິນຂຶ້ນໄປ. ເຫັນບໍ່ ມັນລົງມາບໍ່ທັນ ອໍເດີນີ້ນະ, ເວລາມັນເບິດກ່ອນ, ເຮົາຕ້ອງໃຫ້ເວລາມັນໜ້ອຍໜຶ່ງ, ເຮົາຕ້ອງມີເງິນໝູນໜ້ອຍໜຶ່ງ. ຖ້າວ່າອໍເດີນັ້ນເຮົາບໍ່ທັນ, ອໍເດີຖັດໄປເຮົາຕ້ອງທັນເນາະ, ເພາະວ່າແຜນຂອງເຮົາຄືຈະຂາຍມາຮອດໂຊນນີ້ເນາະທຸກຄົນ. ແຜນຂອງຄຳຄືຈະຂາຍມາຮອດໂຊນນີ້ເລີຍເນາະ. ອໍເດີນີ້ໄປ 90 ຂາຍລົງເລີຍ. ຖ້າວ່າບໍ່ໝັ້ນໃຈແທ້ ຄຳກະບໍ່ໄປຮອດ 90 ໄດ໋ທຸກທ່ານເນາະ. ບໍ່ໝັ້ນໃຈແທ້ ຄຳກະບໍ່ອອກອໍເດີຂະໜາດນີ້. ອໍເດີນີ້ຄຳເບິ່ງເປັນເທັກນິກ Evening Star ພ້ອມເດີທຸກຄົນ. Evening Star ນີ້ຄຳອະທິບາຍງ່າຍໆ ຄືຈະເປັນເທັກນິກກັບຕົວຈາກ up trend ເປັນ down trend ເນາະ, ຈາກທີ່ວ່າເປັນຂາຂຶ້ນຈະກັບຕົວເປັນຂາລົງ. ເຮົາຄອນເຟີມເດີ, ອັນນີ້ຄຳບໍ່ໄດ້ເວົ້າວ່າຈະວິນ 100% ໃດ. ຄອນເຟີມວ່າແທ່ງຂຽວນີ້ເປັນແທ່ງໃຫຍ່ ແລ້ວແທ່ງໂດຈິ ແທ່ງແດງຖ້າລົງມາກາຍເຄິ່ງໜຶ່ງແທ່ງຂຽວແມ່ນຂາຍເລີຍ. ຖ້າທຸກທ່ານຈະໄດ້ແບບນີ້ເນາະ ເຫັນບໍ່? ສາເຫດທີ່ຄຳແຄປຈໍເດີ ແຄປໄວ້ເບິ່ງທຸກຄົນເນາະ, ຜົນງານຂອງຕົວເອງຈາລຶກໄວ້ເນາະ, ເຫັນບໍ່? ຕອນນີ້ກຳໄລ 143 ຫຼຽນ, ກຳໄລ 143 ຫຼຽນ. ໃນປັດຈຸບັນຄຳກະຖືວ່າທຳກຳໄລໄດ້ແລ້ວເນາະ, ຖ້າທຽບໃສ່ເປັນເງິນກີບກະ ໂອ້ ຫຼາຍເດ້ເນາະ. ຄຳຄິດວ່າໂອເຄລະສຳລັບຄຳເນາະ. ອໍເດີຖັດໄປນີ້ຄຳຄິດວ່າຈະລົງມາຍາກໆແລ້ວທຸກຄົນ ເພາະວ່າມັນເປັນທຽນໃຫຍ່ໂພດເນາະ, ທຽນມັນໃຫຍ່ໂພດ ແລ້ວກະປິດຕັນ. ຖ້າວ່າມີການ rejection ໜ້ອຍໜຶ່ງ ຄຳຄິດວ່າມີໂອກາດທີ່ຈະໄຫຼໆໆໆລົງມາເລີຍ. ແຕ່ວ່າກຣາຟລາຄານະທຸກຄົນ ແນ່ນອນວ່າມັນຈະບໍ່ໄຫຼລົງມາງ່າຍໆ. ຖ້າວ່າມັນໄຫຼລົງມາງ່າຍໆ ເທຣດເດີລວຍເບິດເນາະ, ລົງມາ ຕື່ນມາແລ້ວກະຂາຍ ແລ້ວກະລວຍຢ່າງດຽວ. ແຕ່ວ່າມັນເປັນໄປບໍ່ໄດ້ທຸກຄົນເນາະ, ລົງມາແລ້ວຕ້ອງມີການ retest low ໜ້ອຍໜຶ່ງ ກັບຂຶ້ນໄປສ້າງ new high ແລ້ວກະຈຶ່ງລົງແບບນີ້ເນາະ. ຄຳຄິດວ່າແບບນັ້ນມັນມີໂອກາດຫຼາຍກ່ອນ. ໂອ້ ແຕ່ວ່າຖ້າຂາຍອໍເດີນີ້ກະວິນໄດ໋, ແຕ່ຄຳຄິດວ່າມັນບໍ່ເວີກ ມັນສ່ຽງເກີນໄປນີ້ເນາະ, ກັບຕົວຂຶ້ນລະ. ມີແຕ່ເຮົາລໍຖ້າເນາະ, ເຫັນບໍ່ທຸກຄົນ? ມັນລົງມາກັບຕົວຂຶ້ນ ລົງມາກັບຕົວຂຶ້ນ ແລ້ວກະລົງມາເນາະ, ແລ້ວບາດນີ້ມັນຊິກັບຕົວຂຶ້ນ ແລ້ວກະລົງມາອີກຄັ້ງໜຶ່ງເນາະ, ຄືຮູບແບບນີ້ເລີຍເນາະ, ຄືຮູບແບບນີ້ເລີຍ. ໃຫ້ທຸກຄົນເຂົ້າໃຈເດີວ່າການໃຊ້ demand supply ບໍ່ແມ່ນເຮົາຈະໃຊ້ແຕ່ໂຊນໃດໂຊນໜຶ່ງ, ຄືເຮົາສາມາດປະຍຸກປັບໃຊ້ໄດ້ທຸກໆລາຄາເນາະ. ລາຄາເຄື່ອນທີ່ໄປແບບໃດ ເຮົາກໍຕ້ອງປັບໃຊ້ໃຫ້ມັນເປັນເນາະ, ແລ້ວເຮົາຈະໄດ້ກຳໄລແບບນີ້ເນາະ. ອັນນີ້ຄືເທຣດແບບສົດໆໃຫ້ເບິ່ງເລີຍ, ສົດກວ່ານີ້ຄຳກໍບໍ່ຮູ້ວ່າລະເດີທຸກຄົນເດີ. ມີແຕ່ທຸກຄົນເນາະ ໄປສຶກສາເພີ່ມເຕີມເນາະ, ຖ້າວ່າຢາກເກັ່ງ ຢາກເທຣດເປັນ ຄຳກໍມາສອນທຸກຄົນແບບຟຣີໆແບບນີ້. ບໍ່ແມ່ນວ່າຄຳເທຣດເປັນແລ້ວຄຳຈະຍິ່ງເນາະ, ທຸກຄົນຖາມຫຍັງມາ ຄຳກໍຈະພະຍາຍາມຕອບໃຫ້ເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ, ບາຍບາຍ.